ມີຫຼາຍທ່ານຖາມມາໂດຍຕະຫຼອດເນາະ ວ່າເປັນຫຍັງທຸລະກິດບັນເທີງໃນລາວເຮົາຈຶ່ງເຕີບໂຕແບບກ້າວກະໂດດ ແລະກະມີຜູ້ລົງທຶນໜ້າໃໝ່ເຂົ້າມາເລື້ອຍໆ. ດຽວມື້ນີ້ເຮົາຈະມາລົມກັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນຄຳຖາມຂອງຫຼາຍທ່ານທີ່ຖາມມາໂດຍຕະຫຼອດ, ແຕ່ວ່າຫຼັງໆມານີ້ ເຮົາໄປອ່ານຂ່າວທີ່ເກີດຂຶ້ນຕາມສັງຄົມທົ່ວໄປຫຼາຍກວ່າທີ່ຈະເຮັດຄອນເທັນເນາະ. ສະນັ້ນ ມື້ນີ້ກໍຖືໂອກາດມາຕອບເນາະ, ເພາະວ່າມື້ວານນີ້ຂ້າພະເຈົ້າເອງໄດ້ເຂົ້າໄປໃນຕົວເມືອງ ໄປເລາະເບິ່ງສະຖານບັນເທີງຕ່າງໆ ຕາມທີ່ຫຼາຍຄົນຖາມມາເນາະ ແລ້ວກໍມາຕອບໃນມື້ນີ້. ຄືຄຳຖາມຕັ້ງຕົ້ນກໍຄື ເປັນຫຍັງທຸລະກິດບັນເທີງໃນລາວຈຶ່ງໄປໄດ້ດີ ແລ້ວກໍເຕີບໂຕແບບກ້າວກະໂດດ ແລ້ວກໍມີຜູ້ລົງທຶນໜ້າໃໝ່ເຂົ້າມາເລື້ອຍໆ ບໍ່ວ່າຈະເປັນທັງພາຍໃນ ແລ້ວກໍຕ່າງປະເທດເນາະ ເພີ່ມຂຶ້ນຫຼາຍເນາະ. ມື້ວານນີ້ຂ້າພະເຈົ້າກໍເລີຍໄດ້ໄປສຳຫຼວດເບິ່ງແຕ່ລະບ່ອນເນາະ, ກໍຄືມີການປັບປຸງປ່ຽນແປງຄ່ອນຂ້າງທີ່ຈະຫຼາຍເນາະ. ບາງບ່ອນນີ້ເປັນຫ້າງ ແຕ່ວ່າມາເຮັດເປັນເທັກ, ບາງບ່ອນເປັນຕະຫຼາດ ແລ້ວກໍມາເຮັດເປັນເທັກເນາະ, ເຊິ່ງວ່າມັນມີການປັບປຸງປ່ຽນແປງ ເພາະວ່າທຸລະກິດບັນເທີງນີ້ມັນໄປໄດ້ດີຫຼາຍກວ່າທຸລະກິດປະເພດອື່ນໆເນາະ. ເຊິ່ງສະຖານບັນເທີງເກົ່າໆທີ່ເຄີຍໂດ່ງດັງມາກ່ອນ ກໍມີການປັບປຸງປ່ຽນແປງຫຼາຍເນາະ, ເພາະວ່າຕອນນີ້ມັນກໍຕ້ອງໄດ້ແກ້ໄຂຈຸດອ່ອນຂອງຕົວເອງ ເພື່ອເປັນການແຂ່ງຂັນໃນຕະຫຼາດເນາະ ທີ່ມັນຮຸນແຮງດຸເດືອດຫຼາຍຂຶ້ນ. ຖ້າວ່າບໍ່ມີການປັບປຸງປ່ຽນແປງ ແນ່ນອນເຮົາກໍຈະຢູ່ບໍ່ໄດ້ໃນຕະຫຼາດແບບນີ້ອີກຕໍ່ໄປເນາະ. ຊ່ວງນີ້ມີການລົງທຶນຈາກຕ່າງປະເທດຫຼາຍ, ສະນັ້ນເນາະ ຕ້ອງໄດ້ມີຄວາມພ້ອມສູງໃນການແຂ່ງຂັນ ໃນການດຶງດູດລູກຄ້າ, ເພາະວ່າທຸລະກິດປະເພດນີ້ນີ້ ມັນມີໂອກາດທີ່ຈະເຕີບໂຕຫຼາຍ, ຫຼາຍຄົນກໍເຫັນໂອກາດ, ຫຼາຍຄົນກໍລົງທຶນ, ໂດຍສະເພາະການລົງທຶນຈາກຕ່າງປະເທດ. ເຂົາເຈົ້າເນາະ ມັນມີທຶນຫຼາຍເນາະ, ມີເທັກນິກຫຍັງຕ່າງໆມາໃຊ້ໃນທຸລະກິດຂອງເຂົາເຈົ້າຫຼາຍເນາະ. ສະນັ້ນ ຄົນລາວເຮົາກໍຕ້ອງໄດ້ປັບໂຕ. ຄືເຮົາຊິວ່າຈັ່ງໃດ ເຮົາໄປເລາະເບິ່ງ ເຮົາກໍເຫັນຫຼາຍຢ່າງເນາະ. ແລະ ບັດນີ້ເຮົາມາເບິ່ງເນາະວ່າຕ່າງປະເທດນີ້ນະ ເຂົາເຈົ້າເຫັນຫຍັງໃນບ້ານເຮົາ ເຂົາຈຶ່ງຢາກຈະມາລົງທຶນໃນບ້ານເຮົາເນາະ, ເຂົາເຫັນໂອກາດຫຍັງໃນບ້ານເຮົາ ເຂົາຈຶ່ງວ່າຫຼັ່ງໄຫຼເຂົ້າມາລົງທຶນຫຼາຍ, ໂດຍສະເພາະ 2 ປີ 3 ປີຫຼັງມານີ້ ຫຼັງໂຄວິດມານີ້ ຄ່ອນຂ້າງທີ່ຈະເຫັນໄດ້ຊັດເຈນວ່າມັນເພີ່ມຂຶ້ນເນາະ. ດຽວເຮົາວິເຄາະຄວາມເປັນໄປໄດ້ຂອງທຸລະກິດບັນເທີງໃນລາວ ວ່າຍ້ອນຫຍັງເຂົາຈຶ່ງຢາກຈະເຂົ້າມາລົງທຶນໃນບ້ານເຮົາຫຼາຍຂຶ້ນເນາະ. ແນ່ນອນ ອັນດັບທີໜຶ່ງກໍຄື ປະເທດລາວເປັນປະເທດທີ່ຄ່ອນຂ້າງເສລີໃນເລື່ອງຂອງການຈຳໜ່າຍເຄື່ອງດື່ມແອລກໍຮໍເນາະ, ກໍຄືເຮົາສາມາດຊື້ໄດ້ຕະຫຼອດ, ຊື້ໄດ້ທຸກທີ່ທຸກເວລາເນາະ, ບ້ານນອກບ້ານນາມີຂາຍຕະຫຼອດ, ເດັກນ້ອຍໄປຊື້ກໍໄດ້, ຜູ້ໃດໄປຊື້ກໍໄດ້. ກໍຄືມັນຄ່ອນຂ້າງທີ່ຈະມີຄວາມເສລີກວ່າປະເທດອື່ນໆ, ເລື່ອງຂອງກົດໝາຍຄວບຄຸມໃນເຄື່ອງດື່ມແອລກໍຮໍເນາະ ຄ່ອນຂ້າງທີ່ຈະເສລີກວ່າ ໃນການໄປຈັບຈ່າຍໃຊ້ສອຍ ຫຼືວ່າການເປີດຮ້ານຫຍັງນີ້ ມັນກໍຄ່ອນຂ້າງທີ່ຈະສະດວກສະບາຍກວ່າ. ຄັນວ່າຢູ່ຕ່າງປະເທດນີ້ ຈຳກັດເວລາຊື້, ຈຳກັດອາຍຸ, ຈຳກັດເພດແບບນີ້ນະ, ກໍເລີຍວ່າເຮັດໃຫ້ມັນບໍ່ສະດວກປານໃດ. ແຕ່ສຳລັບລາວເຮົາຄ່ອນຂ້າງທີ່ຈະສະດວກ, ໃຫ້ເດັກນ້ອຍ 1 ປີ 2 ປີ ກໍໄປຊື້ແອລກໍຮໍ, ໄປຊື້ຢາສູບໄດ້. ສະນັ້ນຈຶ່ງເຮັດໃຫ້ມີຄວາມສະດວກຫຼາຍສຳລັບບ້ານເຮົາເນາະ. ທີ່ຈິງລາວເຮົາເອງກໍມີກົດໝາຍຊັດເຈນຄືກັບປະເທດອື່ນໆ, ກໍຄືມີໂມງເປີດໃຫ້ຂາຍ, ມີໂມງປິດໃຫ້ຂາຍ, ແລ້ວກະມີການຈຳກັດອາຍຸ, ເລື່ອງຂອງອາຍຸຜູ້ທີ່ວ່າຈະໄປຊື້ເຄື່ອງດື່ມແອລກໍຮໍ ຫຼືວ່າຢາສູບນີ້, ອັນນີ້ມີກົດໝາຍຊັດເຈນ, ແຕ່ມັນແຕກຕ່າງກັນຢູ່ທີ່ ຄືຂໍ້ບັງຄັບໃຊ້ ຫຼືວ່າການບັງຄັບໃຊ້ກົດໝາຍນີ້ຄ່ອນຂ້າງທີ່ຈະແຕກຕ່າງຈາກປະເທດອື່ນ, ກໍຄືເຮົາກໍບໍ່ໄດ້ເຂັ້ມງວດປານໃດເນາະ, ເດັກນ້ອຍກໍສາມາດທີ່ຈະໄປຊື້ໄດ້ ແລະ ເຮົາກໍສາມາດຊື້ໄດ້ຕະຫຼອດ 24 ຊົ່ວໂມງ, ເພາະວ່າໃນປັດຈຸບັນກໍຄືມີມິນິມາດເນາະ, ມິນິມາດຕ່າງໆທີ່ເຂົ້າມາ ທີ່ວ່າເຂົາເຈົ້າເປີດ 24 ຊົ່ວໂມງ ກໍສາມາດທີ່ຈະຊື້ໄດ້ທັງເບຍ ທັງນ້ຳກ້ອນ ທັງເຫຼົ້າເນາະ, ສາມາດຊື້ໄດ້ຕະຫຼອດ 24 ຊົ່ວໂມງ. ແຕ່ທີ່ຈິງລາວມີກົດໝາຍເນາະ ໃນການຈຳໜ່າຍເຄື່ອງດື່ມແອລກໍຮໍເນາະ. ແລະ ບາດນີ້ໂຕທີສອງທີ່ເຮັດໃຫ້ຕ່າງປະເທດເຂົາເຈົ້າຢາກເຂົ້າມາລົງທຶນເນາະ ກໍຄືພຶດຕິກຳການດື່ມຂອງຄົນລາວ. ຄົນລາວເຮົາດື່ມຕິດອັນດັບໜຶ່ງໃນປະເທດອາຊຽນເນາະ, ຄືຕິດອັນດັບໜຶ່ງໃນປະເທດອາຊຽນ. ແຕ່ວ່າບາງປະເທດນີ້ເຂົາເຈົ້າບໍ່ໄດ້ດື່ມໃນອາຊຽນ ເພາະວ່າເຂົາເຈົ້າມີຂໍ້ກຳນົດໃນເລື່ອງຂອງສາສະໜາເຂົາເຈົ້າທີ່ວ່າດື່ມເຄື່ອງດື່ມແອລກໍຮໍບໍ່ໄດ້ເນາະ. ແຕ່ວ່າລາວເຮົານີ້ກໍຄືຕິດອັນດັບໜຶ່ງໃນອາຊຽນໃນເລື່ອງຂອງການດື່ມເຄື່ອງດື່ມແອລກໍຮໍໜັກທີ່ສຸດເນາະ ໃນປີ 2024 ທີ່ຜ່ານມາ. ແລະກະການດື່ມເນາະ, ການດື່ມຂອງຄົນລາວນີ້ມັນຢູ່ໃນວັດທະນະທຳເນາະ, ມັນຢູ່ໃນວັດທະນະທຳ. ການດື່ມບໍ່ແມ່ນວ່າການດື່ມແອລກໍຮໍທົ່ວໄປ, ຂອງເຮົານີ້ຄືມັນຢູ່ໃນວັດທະນະທຳ. ແຕ່ກ່ອນເຮົາບໍ່ມີເບຍ ເຮົາກໍກິນເຫຼົ້າຂາວທີ່ມີການໝັກເອງ ຕົ້ມເອງເນາະ. ມັນຢູ່ໃນວັດທະນະທຳຂອງຄົນລາວ ການດື່ມ, ບໍ່ວ່າຈະເປັນການຕ້ອນຮັບແຂກ, ແຂກຕ່າງບ້ານຕ່າງເມືອງມາເຮືອນເຮົາ ຫຼືວ່າຍາດຕິພີ່ນ້ອງມາເຮືອນເຮົາ, ເຮົາກໍຈະເອົາເຫຼົ້າຂາວ ຫຼືບໍ່ກໍເອົາເບຍຕ້ອນຮັບແຂກກັນເນາະ. ແລ້ວກໍບາສີສູ່ຂວັນຕ່າງໆ, ງານດົງງານດອງ, ງານຂຶ້ນເຮືອນໃໝ່ ແລະ ງານສັງສັນອື່ນໆ, ເຮົາກໍເອົາເຫຼົ້າເອົາເບຍມາຕ້ອນຮັບກັນເປັນຫຼັກຢູ່ແລ້ວເນາະ. ອັນນີ້ກໍຄືການດື່ມທີ່ກາຍເປັນວັດທະນະທຳຂອງຄົນລາວ ແລະ ລາວຍັງເປັນປະເທດນ້ອຍໆທີ່ມີປະຊາກອນແຕ່ໜ້ອຍດຽວ, ແຕ່ມີໂຮງງານຜະລິດເບຍຫຼາຍໂຮງງານເນາະ. ຄືບາງປະເທດນີ້ທີ່ວ່າມີຂະໜາດປະຊາກອນ ຫຼືວ່າປະເທດນ້ອຍຄືກັບເຮົານີ້ ສ່ວນໃຫຍ່ເຂົາເຈົ້າບໍ່ມີໂຮງງານເບຍ, ແຕ່ຈະເປັນການນຳເຂົ້າຈາກຕ່າງປະເທດແທນ ແລະ ກໍເຮັດໃຫ້ລາຄາເບຍໃນປະເທດມັນຄ່ອນຂ້າງທີ່ຈະແພງ. ແຕ່ລາວເຮົາເປັນປະເທດນ້ອຍໆເນາະ, ແຕ່ວ່າ ຂໍອະໄພ ປະເທດນ້ອຍໆ ແລ້ວກໍມີປະຊາກອນໜ້ອຍ, ແຕ່ວ່າມີໂຮງງານເບຍຫຼາຍໂຮງງານເນາະ, ກໍຄືກຳລັງການຜະລິດກໍຄ່ອນຂ້າງທີ່ຈະຫຼາຍເນາະ. ຄືປະເທດອື່ນເຂົານຳເຂົ້າ, ແຕ່ເຮົາຜະລິດເອງເນາະ, ເພາະວ່າ ເຮົາຢາກໃຫ້ລາຄາມັນຖືກເນາະ ເຂົາກໍເບິ່ງຫັ້ນແຫຼະວ່າ ກ່ອນເຂົາຊິລົງທຶນ ເຂົາກໍເບິ່ງແລ້ວວ່າມັນຄຸ້ມຄ່າ. ເຖິງແມ່ນວ່າປະຊາກອນໜ້ອຍ ແຕ່ຄວາມສາມາດໃນການດື່ມຂອງຄົນລາວມັນສູງເນາະ. ສະນັ້ນນີ້ ການລົງທຶນໃນການຜະລິດ ການຕັ້ງໂຮງງານເບຍນີ້ ຄ່ອນຂ້າງທີ່ຈະຄຸ້ມຄ່າ. ເຖິງແມ່ນວ່າລາວຈະເປັນປະເທດທີ່ຖືສາສະໜາພຸດເນາະ ກໍຄືຫ້າມເລື່ອງຂອງການດື່ມສິ່ງມຶນເມົາຕ່າງໆ ແຕ່ວ່າການດື່ມເບຍນີ້ຖືວ່າເປັນປົກກະຕິແຮງເນາະ ແທບຈະບໍ່ໄດ້ເປັນເລື່ອງເຂັ້ມງວດຫຍັງໃນເລື່ອງຂອງສາສະໜາເນາະ ກໍຄືແບບວ່າເປັນເລື່ອງປົກກະຕິ ສາມາດທີ່ຈະດື່ມໄດ້ທຸກທີ່ທຸກເວລາເນາະ. ແລະກະພຶດຕິກຳການໃຊ້ຊີວິດຂອງຄົນລາວກໍເປັນສ່ວນໜຶ່ງທີ່ເຮັດໃຫ້ເຂົາເຈົ້າຕັດສິນໃຈມາລົງທຶນໃນບ້ານເຮົາເນາະ. ຄືຄົນລາວເຮົານີ້ມັກມ່ວນ ມັກສັງສັນ ມັກສັງຄົມ ມີງານຫຍັງກໍຕ້ອງມີເຫຼົ້າມີເບຍເປັນເລື່ອງປົກກະຕິເນາະ ມີເຫຼົ້າມີເບຍເປັນປະຈຳຢູ່ແລ້ວ ບໍ່ວ່າງານຫຍັງກໍຕ່າງໆເນາະ ໄປຮັບແຂກຮັບຄົນຫຍັງຕ່າງໆ ກໍເອົາເຫຼົ້າເອົາເບຍມາສູ່ກັນກິນເນາະ. ຄົນລາວເຮົານີ້ສັງສັນບໍ່ຈຳກັດວ່າຈະເປັນເວລາໃດ ບໍ່ຕ້ອງມີວາລະ ບໍ່ຈຳເປັນຕ້ອງມີວັນເວລາຫຍັງນະ ຢາກກິນຍາມໃດກໍຄືກິນເນາະ ວາລະໃດກໍກິນໄດ້ ແມ້ແຕ່ຢູ່ຫ້ອງລາຫ້ອງການເຂົາເຈົ້າກໍກິນເນາະ ກໍຄືເວລາໃດກໍກິນໄດ້ ວັນຈັນກໍກິນໄດ້. ສຳລັບຢູ່ຕ່າງປະເທດສ່ວນໃຫຍ່ເຂົາຈະນີ້ແຫຼະເນາະ Friday night ສ່ວນໃຫຍ່ເຂົາຈະກິນຕອນແລງວັນສຸກ ແລ້ວກໍພັກວັນເສົາວັນທິດ ແລ້ວກໍໄປເຮັດ ວັນຈັນໄປເຮັດວຽກແບບນີ້ເນາະ. ແຕ່ສຳລັບເຮົາບໍ່ແມ່ນເນາະ ກໍຄືວັນໃດກໍກິນໄດ້ໝົດ ກິນທຸກມື້ກໍໄດ້ເນາະ. ສຳລັບຄົນລາວເຮົາກໍຄືບໍ່ມີເນາະ ຄືຕ່າງປະເທດນີ້ ຮ້ານເຫຼົ້າຮ້ານເບຍສ່ວນໃຫຍ່ມັນຈະໄດ້ເງິນຕອນແລງວັນສຸກ ຫຼືວ່າ Friday night ເນາະ. ແຕ່ວ່າສຳລັບບ້ານເຮົາບໍ່ແມ່ນ ໄດ້ເງິນຕະຫຼອດ ໄດ້ທຸກມື້ ຮ້ານເບຍນີ້ເຕັມທຸກມື້ເນາະ. ຕ່າງຊາດນີ້ເຂົາເຈົ້າເຫັນໂອກາດເນາະ ເຫັນໂອກາດທາງທຸລະກິດບັນເທີງນີ້ມັນຈະເຕີບໂຕໄວ ເພາະວ່າພຶດຕິກຳການບໍລິໂພກຂອງຄົນລາວມັນຊັດເຈນຢູ່ແລ້ວວ່າມັນເປັນໄປໄດ້ໃນເລື່ອງຂອງການລົງທຶນ ໃນເລື່ອງຂອງການເຮັດສະຖານບັນເທີງ ແລ້ວກໍໃຫ້ບໍລິການເຄື່ອງດື່ມແອລກໍຮໍເນາະ ກໍແມ່ນແທ້ເນາະ. ໃນປັດຈຸບັນກໍແມ່ນແທ້ ຫຼັງໂຄວິດມານີ້ ສະຖານບັນເທີງນີ້ເກີດຂຶ້ນປັນດອກເຫັດແທ້ໆເນາະ ເກີດຂຶ້ນປັນດອກເຫັດແທ້ໆ. ແມ້ກະທັ່ງໃນຊ່ວງໂຄວິດທີ່ມີການລັອກດາວ ຍັງມີຮ້ານເຫຼົ້າຮ້ານເບຍຫຼາຍຮ້ານພະຍາຍາມທີ່ຈະລັກເປີດເນາະ ແລ້ວກະພະຍາຍາມທີ່ຈະດື່ມເຫຼົ້າດື່ມເບຍໃຫ້ໄດ້ເນາະ. ຂະໜາດວ່າຊ່ວງໂຄວິດແທ້ໆ ໄດ້ ຫຼັງໂຄວິດມານີ້ບູມຂະໜາດສຳລັບທຸລະກິດບັນເທີງເນາະ ທັງຂອງຄົນລາວ ແລ້ວກະຄົນຕ່າງປະເທດທີ່ເຂົ້າມາລົງທຶນໃນລາວໃນປັດຈຸບັນເນາະ. ທີ່ເຫັນຫຼາຍທີ່ສຸດເນາະ ສຳລັບຕ່າງປະເທດທີ່ວ່າເຂົ້າມາລົງທຶນໃນລາວໃນປັດຈຸບັນ ກໍຈະເຫັນຈີນ ແລ້ວກະເຫັນປະເທດໄທເນາະ ທີ່ວ່າເຂົ້າມາລົງທຶນໃນບ້ານເຮົາຫຼາຍ. ສຳລັບຈີນເນາະ ທີ່ເຮົາເຫັນ ຈີນທີ່ເຮົາເຫັນກໍຄື ສ່ວນໃຫຍ່ເນາະ ກໍຄືຈະລົງທຶນໃນພວກເທັກ ພວກບາ ຫຼືວ່າພວກຜັບເນາະ ທີ່ເຮົາເອີ້ນ ທີ່ມັນເປັນສະຖານບັນເທີງຂະໜາດໃຫຍ່ ທີ່ວ່າມັນດັງທີ່ສຸດໃນນະຄອນຫຼວງວຽງຈັນ ຫຼືວ່າດັງທີ່ສຸດໃນລາວໃນປັດຈຸບັນ ກໍຄືສະຖານບັນເທີງຂອງຈີນຫຼາຍແຫ່ງຢູ່ໃນນະຄອນຫຼວງວຽງຈັນ. ສ່ວນໃຫຍ່ຈະລົງທຶນໃນຜັບໃນເທັກຫຼາຍກວ່າ. ບາງບ່ອນເອົາຫ້າງທີ່ມັນບໍ່ຄ່ອຍປະສົບຄວາມສຳເລັດປານໃດມາເປັນເທັກເນາະ ແລ້ວກະບາງບ່ອນກະເອົາຕະຫຼາດທີ່ບໍ່ປະສົບຄວາມສຳເລັດປານໃດມາເປັນເທັກເນາະ. ໃນປັດຈຸບັນນີ້ຈະກາຍເປັນສະຖານບັນເທີງທັງໝົດແລ້ວເນາະ. ແລະ ບັດນີ້ໃນສ່ວນຂອງການລົງທຶນຈາກທາງຝັ່ງໄທເນາະ ສ່ວນໃຫຍ່ຈະເປັນຮ້ານເຫຼົ້າ ຮ້ານເບຍ ຮ້ານກິນດື່ມທົ່ວໄປທີ່ມີການບໍລິການເຄື່ອງດື່ມແອລກໍຮໍ. ສ່ວນໃຫຍ່ຈະເປັນຮ້ານແບບໂຟກຊອງແບບນີ້ ແລ້ວກະຮ້ານນັ່ງຊິວ ຫຼືວ່າຮ້ານແບບກິນເບຍແລ້ວກະຟັງໂຟກຊອງໄປແບບນີ້. ສ່ວນໃຫຍ່ຈະເປັນລັກສະນະແບບນີ້ເນາະ ເຊິ່ງວ່າເຂົາຈະເອົາຈຸດຂາຍຈາກປະເທດໄທມາຕັ້ງຢູ່ລາວ ໂດຍທີ່ເປັນການຕັ້ງຊື່ ຕົວຢ່າງຄືເຍົາເນາະ ຂຶ້ນຄຳວ່າເຍົາ ແລ້ວກະເດີ ອີ່ຫຍັງຕ່າງໆນີ້ແຫຼະ ມີຫຼາຍຮ້ານເນາະ ທີ່ວ່າເຂົາເຈົ້າຄ່ອນຂ້າງປະສົບຄວາມສຳເລັດຫຼາຍໃນປັດຈຸບັນ ທີ່ວ່າເຂົາເຈົ້າມາລົງທຶນໃນລາວ. ອັນນີ້ກໍເປັນສິ່ງທີ່ດີເນາະ ມັນເປັນຕົວເລືອກສຳລັບນັກດື່ມທັງຫຼາຍ ແຕ່ວ່າມັນກໍບໍ່ໄດ້ດີໝົດທຸກຢ່າງເນາະ. ເຊິ່ງຄົນລາວເຮົາມີທາງເລືອກຫຼາຍ ແລ້ວກໍຕອບໂຈດກັບໄລຟ໌ສະໄຕຂອງໄວລຸ້ນລາວໃນປັດຈຸບັນເນາະ ເພາະວ່າຕອນນີ້ຄົນລາວເຮົານີ້ ສ່ວນໃຫຍ່ຮ້ານໃດໃໝ່ກໍຈະໄປຮ້ານນັ້ນ ຮ້ານໃດດັງກໍຈະໄປຮ້ານນັ້ນ ຮ້ານໃດມີກະແສກໍຈະໄປຮ້ານນັ້ນ ຮ້ານໃດທີ່ເອົາສິນລະປິນຕ່າງຊາດເຂົ້າມາຫຼາຍໆ ຄົນລາວກໍຈະໄປຮ້ານນັ້ນຊະສ່ວນໃຫຍ່ເນາະ ເພາະວ່າຄົນທີ່ເປັນນັກດື່ມນີ້ສ່ວນໃຫຍ່ເຂົາມັກຄວາມຕື່ນເຕັ້ນ ແລະກະຄວາມແປກໃໝ່ເນາະ. ສະນັ້ນ ຖ້າຮ້ານໃດເປີດໃໝ່ ມີໂປຣໂມຊັນດີໆ ຫຼືວ່າມີການຕົບແຕ່ງຮ້ານ ຫຼືວ່າບັນຍາກາດດີໆ ເຂົາເຈົ້າກໍຈະໄປຕາມອັນນັ້ນແຫຼະເນາະ ຕາມກະແສເນາະ. ທຸລະກິດບັນເທີງກໍເລີຍເຕີບໂຕແບບກ້າວກະໂດດ ກໍຍ້ອນວ່າມັນຕອບໂຈດກັບຄວາມຕ້ອງການຂອງຄົນລາວ. ເວົ້າງ່າຍໆ ກໍຄືຊ່ວງນີ້ຄົນລາວຄ່ອນຂ້າງທີ່ຈະຕື່ນກັບສະຖານບັນເທີງໃໝ່ໆ ໂດຍສະເພາະການລົງທຶນຈາກຕ່າງປະເທດນີ້ ພວກໄຟແສງສີຫຍັງຕ່າງໆ ບັນຍາກາດຕ່າງໆ ມັນຄ່ອນຂ້າງທີ່ຈະດີເນາະ ທີ່ວ່າຄົນລາວເຮົາບໍ່ຄ່ອຍໄດ້ພົບປານໃດ ເພາະວ່າຄົນລາວເຮົາສ່ວນໃຫຍ່ບໍ່ຄ່ອຍໄດ້ໄປຫຼິ້ນຢູ່ຕ່າງປະເທດດອກ ສ່ວນໃຫຍ່ກະຫຼິ້ນແຕ່ໃນບ້ານເຮົານີ້ແຫຼະ. ສະນັ້ນມັນບໍ່ຄ່ອຍມີຮ້ານແບບຫຼູໆປານໃດ. ແຕ່ວ່າຫຼັງໆມານີ້ ການລົງທຶນຈາກຕ່າງປະເທດ ເຂົາມີທຶນຫຼາຍເນາະ ເຂົາມີອຸປະກອນ ມີພວກເຄື່ອງໄຟ ພວກລະບົບສີແສງອີ່ຫຍັງຕ່າງໆ ພວກເຄື່ອງສຽງຫຍັງຕ່າງໆ ມັນຄ່ອນຂ້າງໄດ້ມາດຕະຖານສາກົນ. ແບບນີ້ກໍເຮັດໃຫ້ຄົນລາວນິຍົມທີ່ຈະໄປໃຊ້ບໍລິການຫຼາຍຂຶ້ນເນາະ. ສ່ວນໜຶ່ງກໍມາຈາກລາຄາເຄື່ອງດື່ມອີກ ທີ່ເຮັດໃຫ້ບ້ານເຮົາ ຊິວ່າຈັ່ງໃດ ສະຖານບັນເທີງໄດ້ຮັບຄວາມນິຍົມເນາະ ເພາະວ່າເງິນເລັກໆນ້ອຍໆກໍສາມາດທີ່ຈະເມົາໄດ້ ເວລາເຮົາໄປສະຖານບັນເທີງເນາະ ເພາະວ່າລາຄາເຄື່ອງດື່ມ ລາຄາເບຍ ລາຄາເຫຼົ້າມັນຖືກເນາະ. ຢູ່ບ້ານເຮົານີ້ລາຄາມັນຖືກແທ້. ການເກັບພາສີເຮົານີ້ມັນຕ່ຳກວ່າເພື່ອນບ້ານເນາະ ການເກັບພາສີຂອງເຮົານີ້ມັນຕ່ຳກວ່າເພື່ອນບ້ານ. ສະນັ້ນມັນຈຶ່ງສົ່ງຜົນເຮັດໃຫ້ລາຄາຈຳໜ່າຍສິນຄ້າທີ່ເປັນເຄື່ອງດື່ມແອລກໍຮໍຕ່າງໆ ບໍ່ວ່າເປັນເຫຼົ້າ ບໍ່ວ່າເປັນເບຍນີ້ ມັນຖືກກວ່າເພື່ອນບ້ານເນາະ ແລະກໍເຮັດໃຫ້ຄົນຫຼັ່ງໄຫຼມາກິນເນາະ. ສິ່ງນີ້ກໍສາມາດດຶງດູດນັກດື່ມຈາກເພື່ອນບ້ານເຂົ້າມາຫຼາຍ ໂດຍສະເພາະໄວລຸ້ນຈາກຝັ່ງໄທນີ້ເຂົ້າມາກິນເບຍຢູ່ລາວຫຼາຍເນາະ. ສັງເກດຈາກຄອນ ເທັນຕ່າງໆ ຈາກຄອນເທັນຄຣີເອເຕີ ຫຼືວ່າຢູທູບເບີ ແມ້ແຕ່ຕິກຕັອກເກີ ທີ່ວ່າເຂົາເຈົ້າເຂົ້າມາທ່ອງທ່ຽວໃນປະເທດລາວ ສ່ວນໃຫຍ່ກໍຈະຣີວິວເບຍເນາະ ທີ່ວ່າຢູ່ໃນບ້ານເຮົາ ເພາະວ່າລາຄາເບຍມັນຖືກເນາະ. ສະນັ້ນໂຕນີ້ມັນກະດຶງດູດນັກດື່ມຈາກເພື່ອນບ້ານຂອງເຮົາເຂົ້າມາໄດ້ຫຼາຍເນາະ. ແລະ ບັດນີ້ສະຖານບັນເທີງເນາະ ຫຼືວ່າທຸລະກິດບັນເທີງນີ້ ມັນກະມີທັງຂໍ້ດີຂໍ້ເສຍເນາະ. ທຸລະກິດບັນເທີງບໍ່ໄດ້ວ່າດີສະເໝີໄປ ແລ້ວກະວ່າບໍ່ໄດ້ວ່າຊິມີຂໍ້ເສຍສະເໝີໄປເນາະ. ຄືເຮົາປະຕິເສດບໍ່ໄດ້ເນາະວ່າທຸລະກິດບັນເທີງນີ້ມີຂໍ້ດີ ກະຄືປະຕິເສດບໍ່ໄດ້ດອກວ່າທຸລະກິດບັນເທີງມີສ່ວນສຳຄັນໃນລະບົບເສດຖະກິດຂອງລາວເນາະ. ໂຕນີ້ມັນເຮັດໃຫ້ເງິນໝູນວຽນຫຼາຍ ທຸລະກິດບັນເທີງ ເພາະວ່າຄົນອອກໄປຈັບຈ່າຍໃຊ້ສອຍໃນແຕ່ລະມື້ ໄປກິນໄປດື່ມເນາະ ກະຄືເຮັດໃຫ້ທຸລະກິດ ເຮັດໃຫ້ເງິນມັນໝູນວຽນໃນກຸ່ມທຸລະກິດນີ້ເນາະ ເປັນກຸ່ມທຸລະກິດທີ່ມີເງິນໝູນວຽນໃນລະບົບຫຼາຍ ແລະ ກໍມີແນວໂນ້ມວ່າຈະເພີ່ມຂຶ້ນອີກ ເພາະວ່າທຸລະກິດປະເພດນີ້ນະ ຄົນມາລົງທຶນຫຼາຍ ໂດຍສະເພາະຈາກຕ່າງປະເທດ ດຽວນີ້ເຂົ້າມາລົງທຶນຫຼາຍເນາະ. ອັນນີ້ກໍຖືຂໍ້ດີ ເປັນອີກໜຶ່ງຂໍ້ດີເນາະ. ທຸລະກິດບັນເທີງນີ້ຍັງມີສ່ວນຫຼຸດຜ່ອນອັດຕາການວ່າງງານໄດ້ດີ ເພາະວ່າສະຖານບັນເທີງແຕ່ລະບ່ອນນີ້ ເຂົາເຈົ້າໃຊ້ຈຳນວນພະນັກງານຄ່ອນຂ້າງທີ່ຈະຫຼາຍເນາະ ໂດຍສະເພາະພວກເທັກ ພວກບາຕ່າງໆ ໃຊ້ພະນັກງານຫຼາຍ ພວກ PR ກໍຫຼາຍ ພວກເດັກເສີບກໍຫຼາຍ ພວກເຮືອນຄົວ ພວກຮັກສາຄວາມປອດໄພຫຼາຍເນາະ. ອັນນີ້ກໍມີສ່ວນຊ່ວຍໃນເລື່ອງຂອງການຈ້າງງານ ເຮັດໃຫ້ອັດຕາການວ່າງງານຂອງລາວມັນຫຼຸດໜ້ອຍຖອຍລົງ ແລະ ກໍເຮັດໃຫ້ອັດຕາແຮງງານທີ່ເຄື່ອນຍ້າຍໄປຍັງຕ່າງປະເທດນີ້ມັນກໍໜ້ອຍ ເພາະວ່າມີວຽກເຮັດງານທຳໃນບ້ານຂອງເຮົາ. ເຖິງແມ່ນວ່າມັນຈະເປັນທຸລະກິດຈາກຕ່າງປະເທດ ແຕ່ວ່າມັນກໍເຮັດໃຫ້ຄົນລາວມີວຽກເຮັດງານທຳເນາະ. ແລະ ບັດນີ້ເຮົາມາເບິ່ງໃນສ່ວນຂອງຂໍ້ເສຍຂອງທຸລະກິດບັນເທີງ ທີ່ວ່າມັນເກີດຂຶ້ນ ມັນກໍບໍ່ໄດ້ໜ້ອຍເຊັ່ນກັນເນາະ. ມີຜົນດີກໍຕ້ອງມີຜົນເສຍຄືກັນ ຄຽງຄູ່ກັນໄປເນາະ. ແນ່ນອນລະ ທຸລະກິດບັນເທີງ ບໍ່ວ່າຈະຕັ້ງຢູ່ໃສກໍຕາມ ສ້າງຄວາມເດືອດຮ້ອນລຳຄານໃຈໃຫ້ຜູ້ຢູ່ອາໄສໃກ້ຄຽງ ເພາະວ່າມັນສຽງດັງເນາະ. ບໍ່ວ່າເຈົ້າຈະປິດສ່ຳໃດກໍຕາມເນາະ ມັນກໍຍັງມີສຽງດັງ. ເຖິງແມ່ນວ່າສຽງດົນຕີຈະຫຼຸດອອກມາໜ້ອຍດຽວເນາະ ຖ້າວ່າມັນມີຜູ້ເຖົ້າ ຫຼື ເດັກນ້ອຍນີ້ ກໍບໍ່ສາມາດທີ່ຈະນອນໄດ້ຢູ່ແລ້ວ. ແລະກະສະຖານບັນເທີງຫຼາຍບ່ອນເນາະ ມັກຈະເປີດເກີນເວລາ ເຖິງແມ່ນວ່າກົດໝາຍລາວກຳນົດ 11 ໂມງ ຫຼືວ່າ 12 ໂມງ ສຳລັບຮ້ານ 11 ໂມງບໍ 11 ໂມງ ຫຼື 11 ໂມງເຄິ່ງນີ້ແຫຼະ ສຳລັບຮ້ານອາຫານທົ່ວໄປ. ແຕ່ຖ້າເປັນເທັກກໍ 12 ໂມງໃຫ້ປິດເນາະ ແຕ່ວ່າບາງເທັກນີ້ເປີດສອດແຈ້ງກໍມີເນາະ ກໍຄືໄວລຸ້ນເຂົາເຈົ້າຈະຮູ້ກັນເປັນຢ່າງດີເນາະ. ກໍຄືອັນດັບທີໜຶ່ງ ກໍຄືສ້າງຄວາມເດືອດຮ້ອນລຳຄານໃຈໃຫ້ຜູ້ທີ່ວ່າຢູ່ໃກ້ຄຽງ. ເຖິງແມ່ນວ່າມັນຈະເປັນຜັບທີ່ປິດເນາະ ແຕ່ມັນກໍຍັງມີສຽງດັງ ແລ້ວກະເວລານັກທ່ຽວນັກດື່ມເຂົາເຈົ້າອອກຈາກເທັກນີ້ ກໍຈະມີສຽງດັງເນືອງນັນ ລວມທັງສຽງລົດຈັກວືນວັນວືນວັນເນາະ. ອັນນີ້ກໍຈະສ້າງຄວາມເດືອດຮ້ອນລຳຄານໃຈ. ແລະ ຕໍ່ມາທຸລະກິດບັນເທີງມີສ່ວນເຮັດໃຫ້ອຸບັດຕິເຫດຕາມທ້ອງຖະໜົນນີ້ມັນເພີ່ມຂຶ້ນ. ຕົວເລກຂອງຜູ້ເສຍຊີວິດ ຫຼືວ່າຕົວເລກຂອງອຸບັດຕິເຫດຕາມທ້ອງຖະໜົນນີ້ມັນເພີ່ມຂຶ້ນ. ຍ້ອນຫຍັງ? ຍ້ອນວ່າເມົາແລະຂັບເນາະ. ເພາະວ່າສ່ວນໃຫຍ່ທີ່ວ່າໄປໃຊ້ບໍລິການສະຖານບັນເທີງ ກໍຄືໄປເມົາຫັ້ນລະສ່ວນໃຫຍ່ ແລ້ວກໍຂັບລົດເອງ. ເວລາອອກມາກໍເກີດອຸບັດຕິເຫດ ເຮັດໃຫ້ເກີດຄວາມເສຍຫາຍ ບາງທີເຖິງຂັ້ນເສຍຊີວິດ. ບາງຄົນບໍ່ໄດ້ມີສ່ວນຮ່ວມຫຍັງຊ້ຳເນາະ ຂັບລົດຢູ່ດີໆ ຄົນເມົາຂັບລົດມາຕຳເນາະ. ບາງຄົນຢູ່ໃນເຮືອນ ຄົນເມົາຂັບລົດມາຕຳ ເກີດເສຍຫາຍທັງຊັບສິນ ແລະກະຊີວິດເນາະ. ທຸລະກິດບັນເທີງສ້າງຄວາມວຸ່ນວາຍເນາະ ເພາະວ່າເກີດເຫດທະເລາະວິວາດຢູ່ເລື້ອຍໆ ແທບຈະທຸກບ່ອນຫັ້ນແຫຼະ ເພາະວ່າຄົນເມົາເນາະ ເວລາເມົາແລ້ວເນາະ ກໍທະເລາະວິວາດຕີກັນ ໂດຍສະເພາະຜູ້ທີ່ວ່າມີລິງມີລາຍໜ້ອຍໜຶ່ງ ກໍເມົາມາໜ້ອຍໜຶ່ງ ກໍຢາກແກ້ເຊື້ອເນາະ ໂຊກັນ ແລ້ວກໍບັດນີ້ຕ່າງຄົນຕ່າງມີລາຍ ກໍທະເລາະວິວາດກັນຫຼາຍເນາະ. ໃນຊ່ວງທີ່ຜ່ານມາກໍຍິງກັນຕາຍຢູ່ເທັກຂອງຈີນໜຶ່ງຫັ້ນເນາະ ອັນນັ້ນກໍເປັນຂ່າວດັງຢູ່ເນາະ. ບາງທີກໍທະເລາະວິວາດຕີກັນ ຍິງກັນ ແລ້ວກໍກາຍເປັນຂ່າວຢູ່ເລື້ອຍໆເນາະ. ອັນນີ້ເຮົາເອງກໍເຄີຍສະເໜີໄປແລ້ວ. ທຸລະກິດບັນເທີງຍັງມັອມເມົາປະຊາຊົນອີກ ເພາະວ່າປ່ອຍໃຫ້ໄວລຸ້ນ ຫຼືວ່າເດັກນ້ອຍອາຍຸຕ່ຳກວ່າ 18 ປີ ເຂົ້າໄປໃຊ້ບໍລິການເນາະ. ອັນນີ້ຫຼາຍ ນັກຮຽນນີ້ເບິ່ງມື້ເຂົາເຈົ້າເສັງຈົບ ມ.6 ມ.7 ແມ່ນເນາະ ເຂົາເຈົ້າເຂົ້າໄປສະຫຼອງຢູ່ຮ້ານເບຍເຕັມ ນຶກວ່ານົກຍາງ ເຂົ້າໄປຢູ່ຮ້ານເບຍນີ້ເຕັມເນາະ. ອັນນີ້ກໍເປັນອີກຂໍ້ເສຍຂອງສະຖານບັນເທີງເນາະ ເພາະວ່າບ້ານເຮົານີ້ເຖິງແມ່ນວ່າຈະມີກົດໝາຍຊັດເຈນ ແຕ່ວ່າການບັງຄັບໃຊ້ນີ້ມັນບໍ່ໄດ້ເຂັ້ມແຂງປານນັ້ນເນາະ. ກໍຄືເດັກນ້ອຍສາມາດທີ່ຈະເຂົ້າໄປໃຊ້ສະຖານບັນເທີງໄດ້ເນາະ ອາຍຸຕ່ຳກວ່າ 18 ປີ ທັງໆທີ່ຫຼາຍປະເທດນີ້ອາຍຸບໍ່ຮອດ 18 ປີ ຈະເຂົ້າໄປໃຊ້ບໍລິການບ້ານພັກຍັງບໍ່ໄດ້ດ້ວຍຊ້ຳເນາະ. ສະຖານບັນເທີງແຮ່ງບໍ່ໃຫ້ວ່າ ແມ້ແຕ່ໃກ້ຄຽງເຮົາໄທນີ້ກໍຕ້ອງຊົມເຊີຍເຂົາເນາະ ອາຍຸບໍ່ຮອດ 20 ປີ ບໍ່ສາມາດທີ່ຈະເຂົ້າໄປໃຊ້ສະຖານບັນເທີງທີ່ເປັນເທັກເປັນບາໄດ້ເນາະ. ອັນນີ້ເຮົາເຄີຍໄປເຈີກັບຕົວເອງມາ ອັນນີ້ກໍຊົມເຊີຍເຂົາເຈົ້າເຮັດໄດ້ເນາະ. ເຮົາກໍຢາກໃຫ້ບ້ານເຮົາເປັນແບບນັ້ນຫັ້ນແຫຼະເນາະ ກໍຄືຢາກໃຫ້ມັນເຂັ້ມງວດໜ້ອຍໜຶ່ງ ເລື່ອງຂອງການເຂົ້າໄປໃຊ້ບໍລິການສະຖານບັນເທີງຂອງໄວລຸ້ນເນາະ ທີ່ວ່າອາຍຸຕ່ຳກວ່າ 18 ປີ ເຊິ່ງວ່າເປັນສິ່ງທີ່ບໍ່ເໝາະສົມ ແລະ ບໍ່ສົມຄວນເນາະ. ແລະ ດື່ມແລ້ວເນາະ ຈົ່ງມີສະຕິຮັບຜິດຊອບຕໍ່ຕົນເອງ ແລະ ກະສັງຄົມ. ບໍ່ແມ່ນວ່າເມົາແລ້ວຢາກຂັບແລ້ວກະຂັບເນາະ. ບາງຄົນນີ້ກະເມົາແລ້ວກະຕຳສະຕຳສາຍເນາະ ບາງຄົນຕຳແລ້ວກະໜີ ບາງຄົນກະຂັບສວນເລນແບບນີ້ເນາະ. ເມົາແລ້ວບໍ່ຕ້ອງຂັບກັບແທັກຊີໄດ້ ເພາະວ່າດຽວນີ້ແທັກຊີຫຼາຍ ບ້ານເຮົາແທັກຊີກະຖືກໆເນາະ ລົດໄຟຟ້າ ລົດເຮົານະຈອດປະຢູ່ເທັກກະໄດ້ເນາະ ມື້ເຊົ້າຄ່ອຍມາເອົາກະໄດ້. ນັ່ງແທັກຊີກັບນີ້ປອດໄພທີ່ສຸດແລ້ວເນາະ ເພາະວ່າມັນອັນຕະລາຍທັງຕົນເອງ ແລະ ກະຜູ້ທີ່ວ່າເຂົາເຈົ້າຮ່ວມຖະໜົນ ບາງທີຂັບລົດສາຍໄປສາຍມາເນາະ. ອັນນີ້ເຫັນຫຼາຍບ້ານເຮົານີ້ ເວລາເມົາມາແລ້ວ ຄັນຢູ່ຄືຕ່າງປະເທດນີ້ ເຂົາຈັບເປົ່ານີ້ແມ່ນ ອູ້ ບ້ານເຮົານີ້ສ່ຳຊິເອົາເນາະ ສ່ຳຊິປັບໃໝເນາະ. ຢາກໃຫ້ເຂັ້ມງວດກັບການເມົາແລ້ວຂັບເນາະ ເພາະວ່າ ໂຕນີ້ມັນຈະຫຼຸດຜ່ອນຄວາມເສຍຫາຍຕໍ່ຊີວິດ ແລະກະຊັບສິນຂອງຄົນອື່ນທີ່ວ່າບໍ່ກ່ຽວຂ້ອງ. ຕົວເອງເມົາແລ້ວເນາະ ຂັບລົດໃນທ້ອງຖະໜົນລວມແບບນີ້ເນາະ ກະເຮັດໃຫ້ເກີດຄວາມເສຍຫາຍຫຼາຍຄັ້ງເນາະ ທີ່ແບບຕຳຄົນອື່ນເສຍຊີວິດ ແລະກະຕ້ອງໄດ້ມາຮັບຜິດຊອບກັນເນາະ. ອັນນີ້ເສຍເວລາ ແລະກະເສຍຊັບສິນເນາະ, ຫຼາຍຄົນກະເສຍໃຈພ້ອມສຳລັບຄອບຄົວຜູ້ເສຍຊີວິດເນາະ. ອັນນີ້ກະຄືຝາກໄວ້ເນາະ, ເມົາບໍ່ຕ້ອງຂັບ, ກັບແທັກຊີເອົາດີກວ່າ ເພາະວ່າແທັກຊີກະຖືກໆ, ແທັກຊີໄຟຟ້າເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບຜູ້ທີ່ວ່າມັກເມົານີ້ແຫຼະເນາະ, ຄັນທ່ານໃດທີ່ວ່າມັກດື່ມມັກເມົາ, ເມົາຕະຫຼອດ ບໍ່ເລືອກມື້ບໍ່ເລືອກວັນ, ລວມທັງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງແບບນີ້ເນາະ, ຂອງແກ້ມບ້ານເຮົາສ່ວນໃຫຍ່ມີແຕ່ອາຫານດິບ, ບໍ່ວ່າຈະເປັນກຸ້ງເຕັ້ນເນາະ ຫຼືວ່າຊອຍຈຸຫຍັງຕ່າງໆນີ້, ອັນນີ້ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ. ການດື່ມແອລກໍຮໍກໍສົ່ງຜົນເຮັດໃຫ້ເກີດພະຍາດຕັບແຂງ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ຖ້າທ່ານເລີກພຶດຕິກຳສ່ຽງບໍ່ໄດ້ ກໍລອງກິນໂຕນີ້ໃຊ້ເນາະ, ໂຕນີ້ຊ່ວຍປົກປ້ອງຕັບ, ເພາະວ່າການປົວຕັບນີ້ນະ ມັນຍາກເນາະ, ການປົກປ້ອງຕັບມັນງ່າຍກວ່າ. ແລະກໍຂໍຝາກເນາະ, ຕອນນີ້ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.